ວັນນີ້ທີ່ລໍຄອຍພີ່ນ້ອງ, ມື້ນີ້ກໍຖືວ່າດີໃຈຫຼາຍ ແລະກໍຕື່ນເຕັ້ນເນາະ ທີ່ເຮົາຈະໄດ້ກັບບ້ານແບບຊີ້ນະ. ສຳລັບຄົນທີ່ຢູ່ໃກ້ບ້ານໃກ້ຫຍັງ ມັນກໍມີຄວາມຕື່ນເຕັ້ນເດ້ພີ່ນ້ອງ, ການທີ່ເຮົາຈະໄດ້ກັບເມືອຫາຄອບຄົວເນາະ, ກັບເມືອຫາລູກຫາເມຍເຮົາແບບຊີ້ນະ, ການທີ່ເຮົາຈາກບ້ານຈາກຫຍັງມາ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍຕຽມໂຕຊິໄດ້ກັບບ້ານແລ້ວ ຫຼັງຈາກທີ່ມີແຜນທີ່ຈະກັບບ້ານນະ 2-3 ເດືອນແລ້ວພີ່ນ້ອງເນາະ, ມັນກໍມີເຫດໂນ່ນນີ້ນັ້ນແບບຊີ້ນະ, ມັນກໍບໍ່ໄດ້ກັບຈັກເທື່ອແບບຊີ້ນະ. ແລ້ວກໍເກັບເງິນແບບ ຄືຈັ່ງໃດອະ ມັນເກັບເງິນໄດ້ບໍ່ຫຼາຍ ກໍເລີຍວ່າຍັງບໍ່ຢາກກັບແບບຊີ້ນະ. ແຕ່ມື້ນີ້ກໍໄດ້ມື້ກັບເປັນທີ່ຮຽບຮ້ອຍພີ່ນ້ອງເນາະ, ກໍໄດ້ເງິນກັບບໍ່ຫຼາຍດອກພີ່ນ້ອງ, ແຕ່ກໍພໍຄ່າລົດຄ່າຫຍັງນີ້ແຫຼະເນາະ, ເພາະວ່າເຮົາເອງເຮົາກໍມາຫາເງິນຄົນດຽວແບບຊີ້ນະ, ແລ້ວກໍຄ່າໃຊ້ຈ່າຍເຮົາຕ້ອງສົ່ງໃຫ້ທາງບ້ານນຳແບບຊີ້ນະ, ມັນກໍເລີຍເກັບເງິນໄດ້ແບບຊ້າແດ່ພີ່ນ້ອງ, ໄດ້ໜ້ອຍແດ່ແບບຊີ້. ຄືກັບເມືອຄັ້ງນີ້ເຮົາຕັ້ງໃຈວ່າຊິກັບເມືອຮັບແຟນມາທຳງານ ແລ້ວກໍມາຫາເງິນຊ່ອຍກັນແຫຼະເນາະ, ເພາະຢູ່ບ້ານເຮົາມັນກໍບໍ່ມີວຽກເຮັດງານທຳແບບຊີ້ນະ, ແລ້ວກໍຊິແບບກັບເມືອຫາລູກ ຫາພໍ່ແມ່ ຫາຄອບຄົວແຫຼະພີ່ນ້ອງເນາະ. ສຳລັບຄົນທີ່ແບບຢູ່ຫ່າງໄກຈາກບ້ານຈາກຫຍັງ ເວລາເຮົາຊິໄດ້ກັບບ້ານ ເຮົາຮູ້ສຶກວ່າເຮົາຕື່ນເຕັ້ນເນາະ, ເຮົາຊິໄດ້ເມືອຫາຄອບຄົວ ເມືອຫາກິນເຂົ້າກິນນ້ຳ ພ້ອມໜ້າພ້ອມຕາຄອບຄົວແບບຊີ້ນະ. ເຖິງແມ້ມັນອາດຈະແບບວ່າຍຸກສະໄໝມັນແບບທັນສະໄໝເນາະ, ດຽວນີ້ມັນກໍຄຸຍເຫັນໜ້າເຫັນຫຍັງກັນໄດ້, ແຕ່ມັນກໍຍັງບໍ່ຄືແບບວ່າເຮົາກັບເມືອແບບເຫັນໜ້າກັນ ແບບກິນເຂົ້າກິນນ້ຳນຳກັນແບບຊີ້ນະພີ່ນ້ອງເນາະ. ສຳລັບຄົນທີ່ຢູ່ຫ່າງໄກບ້ານ ຢູ່ຕ່າງຖິ່ນຕ່າງແດນກໍຊິເຂົ້າໃຈເນາະ, ແຕ່ສຳລັບຄົນທີ່ຢູ່ກັບຄອບຄົວຢູ່ແລ້ວອາດຈະບໍ່ມີຄວາມຮູ້ສຶກແບບນີ້ຫັ້ນນະ. ແຕ່ສ່ວນເຮົາ ຕັ້ງແຕ່ແບບອາຍຸ 17 18 ນີ້ຫ່າງຈາກຄອບຄົວຕະຫຼອດ, ຕັ້ງແຕ່ຍັງບໍ່ທັນມີຄອບຄົວແບບຊີ້ນະ, ຕັ້ງແຕ່ຍັງບໍ່ທັນມີລູກມີເມຍແບບຊີ້ ກະບໍ່ໄດ້ຄ່ອຍຢູ່ກັບພໍ່ກັບແມ່, ກໍມາປະເທດໄທຕັ້ງແຕ່ອາຍຸ 18 19 ຫັ້ນນະພີ່ນ້ອງ, ມາຢູ່ປະເທດໄທ ແລ້ວກະໄປໆມາໆຫັ້ນແຫຼະເນາະ, ກັບເມືອຢ້ຽມພໍ່ແມ່ ແລ້ວກໍກັບມາທຳງານຕໍ່. ສ່ວນຫຼາຍເຮົາຊິໃຊ້ຊີວິດຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ, ແລ້ວກະຫຼັງຈາກທີ່ມີຄອບຄົວແລ້ວເນາະ, ເຮົາກະໄດ້ມີຄອບຄົວ ແລ້ວກໍມີລູກມີຫຍັງ ກໍກັບເມືອຢູ່ບ້ານປະມານປີກວ່າໆແຫຼະພີ່ນ້ອງ. ອັນນັ້ນຄືແບບ ຄືເປັນການທີ່ກັບບ້ານເມືອຢູ່ບ້ານນະ ແບບນານທີ່ສຸດແລ້ວ ໃນຊ່ວງນັ້ນເນາະ, ຊ່ວງທີ່ແບບໂລກລະບາດຊ່ວງນັ້ນເນາະ, ນານທີ່ສຸດແລ້ວພີ່ນ້ອງ. ແຕ່ວ່າທີ່ຜ່ານມາກໍຄືແບບກັບປະມານ 2 ອາທິດ ກໍໄດ້ລົງມາຫາເງິນຫາຫຍັງແລ້ວແບບຊີ້ນະ. ແຕ່ຊ່ວງທີ່ເຮົາກັບເມືອແບບວ່າຢູ່ນານໆ ກໍຄືຊ່ວງໂລກລະບາດຫັ້ນແຫຼະ, ກໍພໍແບບກັບເມືອຢູ່ບ້ານກໍມີລູກມີຫຍັງແບບຊີ້ນະພີ່ນ້ອງ. ກໍຄືໃນຍຸກສະໄໝນີ້ເນາະ ພໍໂລກລະບາດມັນຫາຍໄປແບບຊີ້ເນາະ, ຢູ່ບ້ານເຮົາມັນກໍຢູ່ ສປປ ລາວ ມັນປ່ຽນໄປຫຼາຍພີ່ນ້ອງເນາະ. ປ່ຽນຫຍັງ? ປ່ຽນເພາະວ່າຄ່າຄອງຊີບມັນສູງ, ສູງແລ້ວແບບວ່າມັນສູງແລ້ວມັນບໍ່ລົງແໝ, ມັນແບບຄ່າຄອງຊີບມັນສູງ ໂນ່ນນີ້ນັ້ນມັນກໍສູງ, ເງິນທອງມັນກໍເລີ່ມຫາຍາກແບບຊີ້ນະ. ຫຼັງຈາກໂຄວິດຈົບໄປແບບຊີ້ນະພີ່ນ້ອງ, ກໍເລີຍເຮັດໃຫ້ເຮົານີ້ຢູ່ບໍ່ໄດ້ເນາະ. ເມື່ອກ່ອນເຮົາກໍເຄີຍຄິດວ່າ ເອີຍ ເຮົາມີເງິນສ່ຳນີ້ ເຮົາເມືອຢູ່ບ້ານເຮົາກໍໄດ້, ເພາະເມື່ອກ່ອນມັນແບບ ຄືຈັ່ງໃດເນາະ ມັນແບບວ່າເງິນມັນບໍ່ໄດ້ເຟີ້ ຄ່າຄອງຊີບມັນບໍ່ໄດ້ສູງເນາະ, ແບບວ່າຖ້າເງິນມັນບໍ່ເຟີ້ນີ້ ເຮົາກໍສາມາດທີ່ຈະຢູ່ບ້ານເຮົາໄດ້ແບບຊີ້ເນາະ. ແຕ່ພໍແບບວ່າຫຼັງໂລກລະບາດມັນຜ່ານໄປ ແບບເງິນມັນເຟີ້ ຂອງອີ່ຫຍັງມັນກໍແພງແບບຊີ້, ມັນກໍເລີຍເຮັດໃຫ້ຫຼາຍໆຄົນຢູ່ບໍ່ໄດ້ເນາະ. ໜຶ່ງໃນນັ້ນຄືເຮົາເອງເນາະ, ເຮົາກໍຢູ່ບໍ່ໄດ້, ເຮົາກໍຕ້ອງແບບກັບມາປະເທດໄທ ມາຫາເງິນຢູ່ທີ່ປະເທດໄທຊີ້ນະ, ໂດຍສະເພາະແບບເຮົາມີລູກຊີ້ເນາະ. ພໍມີລູກປຶບ ມັນຄ່າໃຊ້ຈ່າຍມັນກໍຫຼາຍເດ້ພີ່ນ້ອງ, ໂນ່ນນີ້ນັ້ນ ໂອ້ຍ ຫຼາຍຢ່າງເນາະ. ເງິນທີ່ຫາຢູ່ໄທເກັບໄວ້ມັນກໍເບິດ, ເຮັດຫັ້ນເຮັດນີ້ມັນກໍເລີຍເບິດ, ສ້າງບ້ານແດ່ ຊື້ລົດຊື້ມໍໄຊແດ່ ຈັ່ງຊີ້ນະ, ມັນກໍເລີຍເຮັດໃຫ້ເງິນທີ່ເກັບມາເບິດ. ເຮົາກໍເລີຍວ່າ ເອີຍ ເປັນແບບນີ້ມັນຢູ່ບໍ່ໄດ້ເນາະ, ເພາະວ່າຄືຈັ່ງໃດ ແບບຄອບຄົວເຮົາມັນບໍ່ໄດ້ແບບມີແບບວ່າທຸລະກິດອີ່ຫຍັງເຮັດແບບຊີ້ນະ, ບໍ່ໄດ້ມີວຽກເຮັດງານທຳແບບຊີ້, ລາຍໄດ້ມັນກໍບໍ່ມີເດ້ພີ່ນ້ອງ. ກໍເລີຍເຮັດໃຫ້ເຮົາແບບວ່າຕັດສິນໃຈແບບວ່າມາຫາເງິນຢູ່ທີ່ປະເທດໄທຄືເກົ່າແບບຊີ້ນະ. ແລ້ວກໍຕັດສິນໃຈວ່າ ຖ້າເກີດວ່າອາຍຸບໍ່ຫຼາຍກໍ ຖ້າເກີດວ່າບໍ່ມີເງິນກ້ອນກໍຊິບໍ່ກັບເມືອໃຊ້ຊີວິດຢູ່ບ້ານແບບຊີ້ນະ, ເພາະວ່າເຮົາຄິດວ່າໃນຍຸກສະໄໝນີ້ມັນປ່ຽນເນາະ, ມັນບໍ່ຄືເກົ່າແບບຊີ້ນະ, ອີ່ຫຍັງມັນກໍແພງ ອີ່ຫຍັງມັນກໍເປັນເງິນເປັນທອງເບິດ. ເຮົາຄິດວ່າເຮົາມາຫາເງິນຢູ່ທີ່ປະເທດໄທ ແບບອາຍຸເຮົາຫຼາຍກ່ອນ ຫຼືວ່າເຮົາມີເງິນເກັບສັກກ້ອນໜຶ່ງແບບຊີ້ນະ, ຈັ່ງຊິໄດ້ກັບເມືອໃຊ້ຊີວິດຢູ່ບ້ານແບບຊີ້ນະ. ພຸ້ນແຫຼະພີ່ນ້ອງ ແບບວ່າເຖົ້າແກ່ພຸ້ນແຫຼະເນາະ, ໃນຄວາມຄິດຫັ້ນນະ, ອາຍຸຫຼາຍພຸ້ນແຫຼະແບບຊີ້. ຖ້າເກີດວ່າມັນບໍ່ມີຫຍັງຜິດພາດ ແລະ ຂັດເຄື່ອນຫັ້ນນະ, ເຮົາວ່າອາຍຸຫຼາຍແລ້ວຈັ່ງຊິກັບເມືອໃຊ້ຊີວິດຢູ່ບ້ານເຮົາແບບຊີ້ນະ. ສ່ວນພໍ່ແມ່ຄອບຄົວລູກກໍຄິດຮອດ ກໍຊິກັບເມືອຢ້ຽມຢາມເອົາແບບຊີ້ນະ, ເພາະວ່າຢູ່ບ້ານເຮົາມັນຢູ່ບໍ່ໄດ້ອີ່ຫຼີເດ້ພີ່ນ້ອງ. ເພາະເຮົາເອງເຮົາກໍຄອບຄົວແບບຊາວໄຮ່ຊາວນາເນາະ, ແບບບໍ່ໄດ້ມີລ່ຳລວຍ ບໍ່ໄດ້ມີເງິນມີທອງແບບຊີ້ນະ, ບໍ່ໄດ້ມີແບບໂຮງຈັກໂຮງງານ ບໍ່ໄດ້ມີທຸລະກິດອີ່ຫຍັງເຮັດນະ, ຄົນຕາມບ້ານນອກຫາກິນເຊົ້າຄ່ຳຫັ້ນແຫຼະພີ່ນ້ອງເນາະ, ບໍ່ໄດ້ມີເງິນເກັບເງິນຫຍັງແບບຊີ້ ຫາກິນໄປວັນໆແບບຊີ້ນະ. ແຕ່ວ່າໃນຍຸກສະໄໝນີ້ເງິນມັນຄືທຸກຢ່າງອະເນາະ, ເວລາເຮົາແບບບໍ່ສຳບາຍ ເວລາເຮົາເຈັບເປັນອຸ່ນມາ ບໍ່ວ່າແຕ່ເຮົາແຫຼະ ພໍ່ແມ່ເຮົາແບບຊີ້ເນາະ, ຖ້າເກີດວ່າເຮົາຢູ່ບ້ານ ຖ້າເກີດວ່າພໍ່ແມ່ເປັນນັ້ນເປັນນີ້ ກະບໍ່ຮູ້ວ່າຊິເອົາເງິນໃສໃຫ້ເພິ່ນໄປຮັກສາແບບຊີ້ ນຶກອອກບໍ່? ແຕ່ ຕ່ວ່າເກີດເຮົາມາໄທ ເຮົາຍັງສາມາດທີ່ຈະຍື່ນມືຊ່ວຍເຫຼືອພໍ່ແມ່ໄດ້ແບບຊີ້ນະ. ຖ້າເກີດວ່າເຮົາມາເຮັດງານຫາເງິນແບບຊີ້ນະ ມັນກໍຍັງດີຫັ້ນນະ. ເຮົາກໍເລີຍຄິດວ່າ ຖ້າອາຍຸຍັງບໍ່ຫຼາຍກໍຊິບໍ່ໄດ້ກັບເມືອໃຊ້ຊີວິດຢູ່ບ້ານດອກພີ່ນ້ອງເນາະ. ເພາະວ່າຄົນເຮົາມັນກໍເລືອກບໍ່ໄດ້ອະເນາະ, ມັນບໍ່ມີໃຜແບບວ່າຢາກຈາກບ້ານດອກ ຈິງໆເນາະ. ມັນບໍ່ມີໃຜຢາກຈາກບ້ານຈາກຫຍັງດອກພີ່ນ້ອງ, ແຕ່ວ່າດ້ວຍຄວາມແບບວ່າມັນຈຳເປັນຫຼາຍສິ່ງຫຼາຍຢ່າງເນາະ ໃນຍຸກສະໄໝນີ້ຫັ້ນນະ. ເຮົາເອງເຮົາກໍບໍ່ຢາກຈາກບ້ານດອກພີ່ນ້ອງ, ຢາກຢູ່ກັບຄອບຄົວແບບຊີ້ນະ, ເພາະວ່າຄວາມສຸກທີ່ແທ້ຈິງຄືການທີ່ໄດ້ຢູ່ກັບຄອບຄົວແບບຊີ້ນະ. ແຕ່ວ່າໃນຍຸກສະໄໝນີ້ເຮົາກໍຍອມຮັບວ່າມັນຢູ່ບໍ່ໄດ້ດອກ ຖ້າເກີດວ່າເຮົາແບບວ່າບໍ່ມີເງິນແບບຊີ້ນະ. ກໍເລີຍເຮັດໃຫ້ຄົນລາວຫຼາຍໆຄົນພີ່ນ້ອງ ແບບມາໃຊ້ຊີວິດຢູ່ປະເທດໄທ ຫຼືວ່າມາຫາເງິນຢູ່ທີ່ປະເທດໄທເນາະ. ເຫດຜົນຫຼາຍໆຢ່າງທີ່ຢາກມາໃຊ້ຊີວິດຢູ່ໄທ, ໜຶ່ງແຫຼະ ໃນຄວາມຄິດເຮົາເນາະ, ໜຶ່ງຄືແບບເຮົາວ່າໃຊ້ຊີວິດຢູ່ໄທມັນງ່າຍ, ສອງມາກໍຄືແບບວ່າພາສົງພາສາໂນ່ນນີ້ນັ້ນແບບຊີ້ນະ. ການໃຊ້ຊີວິດແບບຊີ້ມັນກໍຄ່ອນຂ້າງທີ່ຈະງ່າຍ ແລະກໍກັບບ້ານກໍງ່າຍແບບຊີ້ນະ, ບໍ່ຈຳເປັນຕ້ອງແບບວ່າອີ່ຫຍັງມາກມາຍແບບຊີ້ນະ. ໃນຄວາມຄິດໃດ໋ ເຮົາກໍເຊື່ອວ່າຄົນລາວຫຼາຍຄົນກໍຄິດແບບນັ້ນແຫຼະພີ່ນ້ອງ ວ່າຢູ່ໄທມັນຢູ່ງ່າຍແບບຊີ້ນະ, ກັບບ້ານກໍງ່າຍ, ເຮົາຢາກກັບຕອນໃດເຮົາກໍກັບແບບຊີ້ນະ, ຄ່າລົດຄ່າລາງກໍບໍ່ໄດ້ແບບວ່າແພງຂະໜາດນັ້ນແບບຊີ້ນະ. ຖ້າເກີດເຮົາໄປຕ່າງປະເທດ ໄປເກົາຫຼີ ກໍຄ່າຕົ໋ວເຄື່ອງບິນມັນກໍຄ່ອນຂ້າງທີ່ຈະແພງເນາະ, ກໍເລີຍເຮັດໃຫ້ຄົນລາວຫຼາຍຄົນແບບຕ້ອງມາທຳງານຢູ່ທີ່ປະເທດໄທແບບຊີ້ນະ, ໜີຄວາມລຳບາກ ໜີຄວາມຍາກຈົນ ບໍ່ວ່າໃຜແຫຼະພີ່ນ້ອງເນາະ. ໃນຍຸກສະໄໝນີ້ກໍຍອມຮັບວ່າມັນຄືມັນບໍ່ມີເງິນມັນຢູ່ບໍ່ໄດ້ອີ່ຫຼີເນາະ, ກໍເລີຍເຮັດໃຫ້ແບບຄົນລາວຫຼາຍຄົນກໍຕ້ອງດີ້ນລົນສູ້, ບໍ່ສູ້ກໍຢູ່ບໍ່ໄດ້ ຄືຢ່າງເຮົາເວົ້າແຫຼະ. ເວລາເຮົາເຈັບເປັນອຸ່ນມາກໍບໍ່ຮູ້ວ່າຊິເອົາເງິນໄປໃສຮັກສາເນາະ, ເພາະວ່າເງິນເປັນສິ່ງສຳຄັນ, ບໍ່ມີເງິນກໍທຸກສິ່ງທຸກຢ່າງມັນກໍແບບຂັບເຄື່ອນດ້ວຍເງິນຫັ້ນນະພີ່ນ້ອງ. ກໍເລີຍເຮັດໃຫ້ແບບຕ້ອງມາສູ້ມາອົດເອົາ, ບໍ່ວ່າໃຜແຫຼະພີ່ນ້ອງ. ເຮົາກໍຄິດວ່າມັນກໍບໍ່ມີແຕ່ເຮົາແຫຼະເນາະ, ເຮົາກໍຍັງມີຫຼາຍຄົນ ແບບບາງຄົນອາດຈະລຳບາກກວ່າເຮົາກໍມີແບບຊີ້ນະ, ບາງຄົນອາດຈະແບບຊີວິດດີກວ່າເຮົາ. ມັນກໍແລ້ວແຕ່ໂອກາດ ແລ້ວແຕ່ຈັງຫວະ ແລ້ວແຕ່ບຸນວາສະໜາແບບຊີ້ນະພີ່ນ້ອງ. ການທີ່ເຮົາຈະລ່ຳລວຍ ການທີ່ເຮົາຈະມີຊີວິດທີ່ດີຂຶ້ນ ມັນກໍຂຶ້ນຢູ່ກັບອົງປະກອບຫຼາຍສິ່ງຫຼາຍຢ່າງ, ຄອບຄົວນຳ ໂນ່ນນີ້ນັ້ນ ໂອ້ຍ ຫຼາຍຢ່າງພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ກໍເລີຍເຮັດໃຫ້ເຮົາແບບວ່າຕັດສິນໃຈກັບເມືອບ້ານ ເພື່ອທີ່ຈະຮັບແຜນມາຫາເງິນຊ່ອຍກັນນັ້ນແຫຼະພີ່ນ້ອງເນາະ. ກະເອີ້ນຈັ່ງໃດພີ່ນ້ອງເນາະ, ກະສົງສານໄອ້ເມຍຢູ່, ສົງສານເພາະວ່າຈະໄດ້ຈາກລູກແບບຊີ້ນະ. ເພາະວ່າເມຍເຮົາກະແບບ ຄືຕັ້ງແຕ່ມີລູກກະຖືວ່າແບບ 4 ປີແລ້ວມັ້ງ ບໍ່ໄດ້ມາໄທເນາະ. ກະສົງສານຢູ່ ບໍ່ຮູ້ວ່າຊິເປັນຈັ່ງໃດແບບຊີ້ນະ, ອາດຈະແບບຄິດຮອດລູກບໍ່ ເວລາແບບວ່າໄດ້ຈາກລູກຈາກຫຍັງແບບຊີ້ນະ, ກະສົງສານ. ແຕ່ວ່າມັນກະຈຳເປັນພີ່ນ້ອງເນາະ, ຄືແທ້ຈິງແລ້ວກໍບໍ່ຢາກໃຫ້ມາດອກ, ກໍຢາກໃຫ້ຢູ່ກັບລູກເນາະ, ແບບໃຫ້ແບບດູແລລູກອີ່ຫຍັງແບບຊີ້ນະ. ແຕ່ວ່າເຮົາຫາເງິນຄົນດຽວອະ ມັນແບບ ມັນໄດ້ຊ້າເນາະ ເພື່ອຊິເກັບເງິນ ເພື່ອຊິສົ່ງກັບບ້ານແບບຊີ້. ແລ້ວກະເຮົາຄິດວ່າວັນເວລາມັນກໍບໍ່ເຄີຍລໍຖ້າເຮົາແບບຊີ້ນະ, ວັນເວລາມັນກໍຜ່ານໄປເລື້ອຍໆແບບຊີ້ນະ. ນະມື້ເຮົາແກ່ແບບຊີ້ນະ ເຮົາກໍເລີຍຄິດວ່າ ມາຫາ ຄິດຮອດກໍອົດເອົາແບບຊີ້ນະ. ແບບມັນບໍ່ໄດ້ມີແຕ່ເຮົາເນາະ, ຄົນອື່ນເຂົາກໍປາມາ, ບາງຄົນກໍແບບວ່າລູກ 4-5 ເດືອນກໍຕ້ອງປ່ອຍໄວ້ໃຫ້ພໍ່ແມ່ລ້ຽງແບບຊີ້ນະ. ແຕ່ວ່າລູກເຮົາມັນ 3 ປີແລ້ວເນາະ, ກໍເຮົາວ່າມັນກໍໃຫຍ່ແຫຼະ, ອາດຈະແບບບໍ່ຍາກເທົ່າຕອນຍັງນ້ອຍແບບຊີ້ນະ. ເຮົາກໍເລີຍຄິດວ່າ ອົດເອົາ ຄິດຮອດກໍອົດເອົາເນາະ. ຕອນເຮົາມາໃໝ່ໆເນາະ, ເຮົາມາຕັ້ງແຕ່ລູກເຮົາແບບ 2 ເດືອນ ຊິຄິດຮອດເດ້ພີ່ນ້ອງ, ຄິດຮອດ. ແຕ່ວ່າກໍອົດເອົາເນາະ, ມາສູ້ມາຫຍັງແບບຊີ້ນະ. ເງິນມັນສຳຄັນກວ່າສິ່ງອື່ນໃດເດ້ພີ່ນ້ອງເນາະ. ຖ້າເຮົາມີເງິນມັນກໍເຮັດໃຫ້ລູກຄອບຄົວແບບຊີ້ ມັນກໍສຸກສະບາຍ ມີຢູ່ມີກິນແບບຊີ້ນະ. ກໍເລີຍຕັດສິນໃຈມາພີ່ນ້ອງເນາະ. ຄັ້ງນີ້ຄືກັນພີ່ນ້ອງ, ກໍສົງສານຫັ້ນແຫຼະ, ສົງສານເມຍເນາະ, ແຕ່ວ່າກໍຈັ່ງໃດແຫຼະ ມັນຈຳເປັນເນາະ. ຊີວິດມັນກໍແບບນີ້ແຫຼະ, ທຸກຄົນກໍເລືອກເກີດບໍ່ໄດ້ພີ່ນ້ອງເນາະ. ເພາະສະນັ້ນແຫຼະ ເກີດມາແລ້ວກໍຕ້ອງສູ້ເນາະ. ເຮົາເກີດມາຄົບ 32 ແລ້ວ ເຮົາຕ້ອງສູ້ເນາະ. ເຮົານຶກເຖິງແບບວ່າຄົນທີ່ເຂົາແບບວ່າບໍ່ໄດ້ຄົບຄືເຮົາແບບຊີ້ນະ, ແຕ່ເຂົາກໍຍັງສູ້ແບບຊີ້ນະ. ພາສາຫຍັງ ເຮົາມີທຸກຢ່າງ ມີໄມ້ມີມືແບບຊີ້, ເຮົາບໍ່ຄວນທີ່ຈະທໍ້ເນາະ, ກໍຕ້ອງສູ້ຕໍ່ໄປ. ຈັ່ງໃດກໍຂອບຄຸນພີ່ນ້ອງຫຼາຍໆເດີ ທີ່ເຂົ້າມາຕິດຕາມ ແລະກໍເຂົ້າມາໃຫ້ກຳລັງໃຈຕະຫຼອດເນາະ. ຂອບຄຸນແບບວ່າແບບຄຳຊົມ ຄຳຕິຄຳຊົມແບບຊີ້ນະພີ່ນ້ອງເນາະ. ເຮົາກະອ່ານທຸກຄອມເມັນພີ່ນ້ອງ, ຄຳໃດທີ່ແບບວ່າມັນແບບເກັບມາໃຊ້ແບບໃນຊີວິດເຮົາໄດ້ ເຮົາກໍເອົາມາໃຊ້ເນາະ. ແຕ່ສ່ວນຫຼາຍກໍຊິມີແຕ່ຄຳແນະນຳດີໆຈາກພີ່ໆ ນ້າໆ ປ້າໆ ລຸງໆ ທັງຫຼາຍເນາະ ທີ່ແບບວ່າເຂົ້າມາແນະນຳການໃຊ້ຊີວິດ ແລ້ວກໍເຂົ້າມາໃຫ້ກຳລັງໃຈເຮົາຕະຫຼອດເນາະ. ກໍຂອບຄຸນ ຂອບຄຸນ ຂອບຄຸນຈາກໃຈເນາະ. ຄລິບນີ້ກໍຊິໄດ້ປິດຄລິບແລ້ວເດີ, ເອົາໄວ້ພໍ້ກັນຄລິບໜ້າ. ຝາກເຂົ້າມາຕິດຕາມ ແລ້ວກໍໃຫ້ກຳລັງໃຈນຳເນາະ. ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.